ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ຝັ່ງລາວ ແລະ ຝັ່ງໄທເນາະ. ນີ້ ມື້ນີ້ກໍມາອອກໄຮ່ອອກນາພີ່ນ້ອງເອີຍ. ຜູ້ ເບິ່ງນີ້ ໂອ້ໂຫ ຂີ້ຕົມໂຄດຫຼາຍເລີຍ ໜັກກະໜັກ ເກືອບ ເພາະວ່າຢູ່ບົນຫົວຂ້ອຍນີ້ມີລີງໂຕໜຶ່ງ ໂຕໃຫຍ່ຄັກ ຢູ່ໃນຫົວເພິ່ນນະບໍ່ຍອມຍ່າງ. ໂອ້ ເສັ້ນທາງໂຫດສຸດໆເລີຍພີ່ນ້ອງເອີຍ. ນີ້ ແມ່ໃຫຍ່ນີ້ກໍບໍ່ຮູ້ວ່າມາແຕ່ໃສນີ້ ຊື້ທັງໝາກພິກ ທັງເກືອ ແປ້ງນົວ. ນີ້ ລາວມີເຂົ້າສານມານຳເກືອບ 4-5 ໂລນີ້ແຫຼະ. ໂອ້ ເປັດ. ຝົນຕົກຢູ່ນາ. ປົກກະຕິຊິໃສ່ຊ່ວງແດດມັນອອກ ແຕ່ວ່າມື້ຄືນນີ້ທັງລົມທັງຝົນເນາະ ຕົກມັນບໍ່ຖືກແດ່. ເຮົາມາເບິ່ງເບັດກົບ ອຸ້ຍ ພີ່ນ້ອງ ອຸ້ຍ ຖືກເສີຍເລີຍເດ້. ອ້າຍ ຮຽບຮ້ອຍໂຕນີ້ ເອີ ກິນເບັດຂ້ອຍແຫຼະ ຮະ ຮະ. ບໍ່ ໂຕບໍ່ໃຫຍ່ເນາະ. ນີ້ ຂ້ອຍໃສ່ໄດ້ບໍ່ນີ້ ມື້ຄືນ. ເຮົາມາເບິ່ງອັນນັ້ນກັນ ໃສ່ອີກເບັດໜຶ່ງ. ໂຕນີ້ຂ້ອຍໃສ່ເປັນ ໃສ່ປາເນາະ ເພາະວ່າເລືອກກັນ. ອຸ້ຍ ມານແທ້ ນີ້ ນີ້ ທັງກົບທັງປາແລ້ວບາດນີ້ ມານຄັກມື້ນີ້ ແຕ່ວ່າຕໍ່ກົບນີ້ບໍ່ຖືກ. ເຂົ້າໃໝ່ພີ່ນ້ອງເອີຍ ເຂົ້າຈາກອັນນ່າ ເຂົ້າໄຮ່ ແມ່ນເຂົ້ານາເຂົ້າໄຮ່.